ເອົາ ສະບາຍດີທຸກຄົນ, ມື້ນີ້ເຈີກັບບ່າວສະບູນ ບ່າວຊົນນະບົດ ທ່ານຜູ້ຊົມ. ມື້ນີ້ບ່າວສະບູນ ບ່າວຊົນນະບົດ ຊິພາທ່ານຜູ້ຊົມຍ່າງໄປເບິ່ງບ້ານຊົນເຜົ່າຕີນະທ່ານຜູ້ຊົມ, ຄືວ່າມັນໄປທາງໜ້າຂອງບ່າວສະບູນນີ້ນະ. ໄປກະບໍ່ໄກດອກ, ໄດ້ຍິນອັນເພິ່ນເວົ້າວ່າບ້ານຊົນເຜົ່າຕີນີ້ເປັນບ້ານທີ່ຢູ່ໃນປ່າ ແລ້ວກະມີພຽງແຕ່ສາມຫຼັງຄາເຮືອນເທົ່ານັ້ນນະທ່ານຜູ້ຊົມ. ຊິພາທ່ານຜູ້ຊົມເບິ່ງຕົວຈິງເລີຍ. ອັນນີ້ແມ່ນທາງຍ່າງເຂົ້າໄປບ້ານຊົນເຜົ່ານະທ່ານຜູ້ຊົມ. ສຳລັບເສັ້ນທາງກະ ມັນມີພຽງແຕ່ລົດຈັກເທົ່ານັ້ນເດີເຂົ້າໄດ້ເດີທ່ານຜູ້ຊົມເດີ, ເພາະວ່າທາງໄປນີ້ມັນເປັນທາງເປັນຮ່ອມເດ້ທ່ານຜູ້ຊົມ. ຢູ່ນີ້ມັນຮ່ອງເດີ, ມັນເປັນຮ່ອງ ແຕ່ວ່າຍາມນີ້ຝົນຕົກບໍ່ທັນຫຼາຍ ມັນເລີຍບໍ່ທັນມີນ້ຳນະ. ຈັ່ງຊັ້ນແຫຼະ ຂ້າມຮ່ອງໂຕນີ້ໄປອາດຊິເຫັນບ້ານເດີທ່ານຜູ້ຊົມເດີ, ໄປເບິ່ງນຳກັນເລີຍ. ສຳລັບເຂດນີ້ນະ ເຄີຍໄດ້ຍິນແຕ່ວ່າເຜົ່າບະລູ ບະລູນະທ່ານຜູ້ຊົມ, ແຕ່ວ່າມື້ນີ້ໄດ້ຍິນແຕ່ວ່າເຜົ່າຕີ. ແຕ່ວ່າເຜົ່າຕີນີ້ ເພິ່ນວ່າມາຢູ່ນຳເຜົ່າບະລູນີ້ນະ ມີພຽງແຕ່ສາມຫຼັງຄາເຮືອນເທົ່ານັ້ນເດ້ທ່ານຜູ້ຊົມ. ຈັ່ງຊັ້ນແຫຼະ ຊິໄປເບິ່ງບ້ານຊົນເຜົ່າຕີເດີທ່ານຜູ້ຊົມ. ຜ່ານມາທ່ານຜູ້ຊົມໄດ້ເຫັນແຕ່ເຜົ່າບະລູນະ. ມາຮອດນີ້ກະສັງເກດເຫັນຫຼັງຄາເຮືອນແລ້ວເດ້ທ່ານຜູ້ຊົມເດ້. ຖືວ່າເຮົາສັງເກດເຫັນແລ້ວວ່າ ຫຼັງຄາເຮືອນເຫັນຫຼັງໜຶ່ງແລ້ວນີ້, ແຕ່ວ່າບໍ່ຮູ້ວ່າຊິມີຄົນຢູ່ຫຼືບໍ່ທ່ານຜູ້ຊົມ, ເພາະວ່າຊ່ວງນີ້ຍັງເປັນຊ່ວງແບບວ່າຕອນບ່າຍໆນີ້ ບ່າຍແກ່ໆທ່ານຜູ້ຊົມ, ປະມານ 14 ໂມງນະ ຕອນກາງເວັນ. ເບິ່ງບັນຍາກາດພາຍໃນບ້ານ ຄືວ່າງຽບເຫງົາແທ້ທ່ານຜູ້ຊົມເອີຍ, ບໍ່ມີຄົນຢູ່ເລີຍ. ບາງເທື່ອເຂົາເຈົ້າອາດໄປໄຮ່ໄປສວນ ຫຼືວ່າໄປທາງໃດກໍບໍ່ຮູ້ເດີທ່ານຜູ້ຊົມ. ອັນນີ້ແມ່ນເຮືອນຫຼັງທີໜຶ່ງນະ, ເຮືອນຫຼັງທີສອງນະທ່ານຜູ້ຊົມ. ແຕ່ວ່າອາດຊິມີອີກຫຼັງເຮືອນໄປທາງໜ້າອີກ, ແຕ່ວ່າຫຼັງນີ້ບໍ່ມີຄົນຢູ່ແລ້ວຫຼັງນີ້. ໄປເບິ່ງອີກວ່າມີອີກບໍ່ເຮືອນທາງໜ້ານະ, ເບິ່ງກ່ອນ. ບໍ່ເຫັນຄົນຢູ່ເລີຍ, ເຫັນແຕ່ສັດລ້ຽງ, ເຫັນແຕ່ໝາກັບໝູຢູ່ຕະຫຼາດນອນຢູ່ນະ. ເຂົາເຈົ້າອາດຊິໄປໄຮ່ໄປສວນເຂົາເຈົ້າເນາະ. ເຫັນແຕ່ໝູເດີ ເຮືອນຫຼັງນີ້ກັບໝາ, ແຕ່ວ່າບໍ່ເຫັນເຈົ້າຂອງ ບໍ່ຮູ້ວ່າໄປໃສ ທ່ານຜູ້ຊົມເອີຍ. ເລາະເບິ່ງອີກ ເລາະເຂົ້າໄປເບິ່ງຫຼັງທີສາມທາງໜ້າພຸ້ນ, ເພາະວ່າເພິ່ນເວົ້າວ່າມີສາມສີ່ຫຼັງຄານີ້ນະ. ໄປເບິ່ງຫຼັງຄາທາງໜ້າ ອາດຊິມີຄົນຢູ່. ສັງເກດເບິ່ງການດຳລົງຊີວິດນີ້ກະບໍ່ແຕກຕ່າງກັນປານໃດດອກກັບຊົນເຜົ່າບະລູນະ. ເພາະວ່າຊົນເຜົ່າຕີນີ້ກະ ພາສານີ້ໃຊ້ພາສາດຽວກັນກັບພາສາຊົນເຜົ່າບະລູ, ມີຄວາມແຕກຕ່າງເພາະເປັນບາງຄຳຊື່ນະ. ຄຳແຕກຕ່າງຄຳເວົ້າມີພຽງບາງຄຳຊື່, ແຕ່ວ່າເຂົາເຈົ້າບໍ່ທັນມາແຕ່ໄຮ່ແຕ່ສວນຕອນນີ້ນະ. ບໍ່ແມ່ນບ້ານຮ້າງເດ້ທ່ານຜູ້ຊົມ, ມັນເປັນບ້ານທີ່ວ່າມີຄົນຢູ່ຢູ່. ຄອກເປັດນີ້ເດ້ ຍັງມີໄຂ່ໄກ່ຢູ່ໃນ ເຂົາເຈົ້າຍັງລ້ຽງຢູ່. ຄົນຍັງຢູ່ຢູ່ ແຕ່ວ່າເຂົາເຈົ້າໄປໄຮ່ໄປສວນຕອນນີ້. ຍ່າງໄປເບິ່ງອີກທາງໜ້າ ຍັງມີຄົນຢູ່. ຫຼັງທາງໜ້າຖືວ່າມີຄົນຢູ່ຢູ່ທ່ານຜູ້ຊົມເອີຍ. ບ້ານໂຕນີ້ນີ້ກໍເປັນບ້ານຢູ່ແປະຢູ່ກັບໜ້າຜາຄືກັນ. ໂຕນີ້ແຮງໃກ້ໜ້າຜາແຮງນະ. ຖືວ່າຖ້າວ່າເກີດອຸທົກກະໄພ ເປັນຕົ້ນແມ່ນດິນຖະຫຼົ່ມ ຫຼືວ່າພູເຂົາຖະຫຼົ່ມ ອາດຊິບໍ່ລອດເດ້. ສັງເກດເບິ່ງເຮືອນກັບໜ້າຜານີ້ ເພາະວ່າມັນໃກ້ກັນໂພດເນາະ. ເຫັນບໍ່ ໜ້າຜານີ້ຢູ່ເທິງຫັ້ນ, ລົງມານີ້ກໍແມ່ນຫຼັງເຮືອນໂລດນະ. ຖ້າວ່າເກີດຝົນຕົກໜັກ ຫີນຖະຫຼົ່ມນີ້ກໍອາດບໍ່ຢາກລອດເດ້ທ່ານຜູ້ຊົມເອີຍ. ບ້ານນີ້ ເພາະວ່າມັນຢູ່ກັບແຄມຜາແທ້ໆໃດ໋. ແຕ່ລະບົບໄຟ ຫຼືວ່າອີ່ຫຍັງນີ້ກະບໍ່ທັນຮູ້ວ່າເຂົາເຈົ້າໃຊ້ໄຟອີ່ຫຍັງ ເຈົ້າໃຕ້ແບບໃດ. ບ້ານສວນ ບ້ານສວນ. ອັນນີ້ບໍ່? ອັນນີ້ລູກໃພ້ເຈົ້າບໍ່? ກຳມັນບໍ່? ກຳມັນເມື່ອຍ. ກໍກຳມັນຢູ່ ກູຈະຂ້ານ. ຫຼັງນັ້ນບໍ່? ເອີ. ໂອ້ ພຸ້ນເຮືອນຫຼັງນັ້ນ. ແຕ່ພໍບໍ່ເຫັນຄົນຢູ່ກີ້ນີ້ ເພິ່ນມາຫຼິ້ນຢູ່ພີ້ ເຮືອນຫຼັງນັ້ນ ມີແຕ່ຄົນນ້ອຍເນາະ. ອ້າໂທ້ ຄັນຊິລົມກໍບໍ່ຮູ້ລົມນະທ່ານຜູ້ຊົມ ບໍ່ຮູ້ລົມພາສາເຂົາເຈົ້າ. ແຕ່ວ່າຊົນເຜົ່າຕີນີ້ຕ່າງກັບຊົນເຜົ່າບລູໜ້ອຍໜຶ່ງ. ສ່ວນຫຼາຍແຫຼະມັກລ້ຽງໝູ ເຫັນບໍ່? ໄປເຮືອນຫຼັງໃດກໍເຫັນໝູເດ້ ງົວນີ້ບໍ່ສູ່ເຫັນ. ອັນນີ້ແມ່ນບ້ານຊົນເຜົ່າຕີ ຖືວ່າແຕກຕ່າງກັນຫຼາຍກັບຊົນເຜົ່າບລູ. ການດຳລົງຊີວິດ ຫຼືວ່າເຂົາເຈົ້າແບບລ້ຽງຫັ້ນນະ. ມາຍາກກັນຍັງອີກສອງຫຼັງ ຫຼັງດຽວນະ ບໍ່ແມ່ນສອງຫຼັງ. ນີ້ ໄປເບິ່ງອີກກ່ອນ. ສ່ວນຫຼາຍຊົນເຜົ່ານີ້ນະ ເຂົາເຈົ້າມັກຕັ້ງເຮືອນຢູ່ກັບພູ ແລ້ວກໍຢູ່ກັບທຳມະຊາດເລີຍເດ້. ເບິ່ງບ້ານນີ້ທ່ານຜູ້ຊົມ ເບື້ອງນີ້ຍັງເປັນປ່າເປັນດົງຢູ່ເດ້ ແຕ່ວ່າເຮືອນຊານບ້ານຊ່ອງເຂົາເຈົ້າຫຼັງໃຫຍ່ຢູ່. ບໍ່ແມ່ນວ່າເຂົາເຈົ້າຢູ່ແຕ່ 4-5 ປີນີ້ເດ້ທ່ານຜູ້ຊົມເດ້. ບ່າວສົມບູນສັງເກດເບິ່ງນີ້ ເຂົາເຈົ້າຊິຢູ່ມານີ້ບໍ່ຫຼຸດແຫຼະ 20-30 ປີນະ ຈັ່ງໄດ້ເຮືອນຫຼັງໃຫຍ່ປານນີ້ນະທ່ານຜູ້ຊົມ. ແຕ່ວ່າທາງຂ້າງນີ້ຍັງເປັນປ່າເປັນດົງຢູ່ເດ້ ເຫັນບໍ່? ຍັງເປັນປ່າ ຍັງບໍ່ທັນເປັນບ້ານຢູ່. ເຂົາເຈົ້າຖາງຢູ່ພໍພຽງແຕ່ລົມເຮືອນເທົ່ານັ້ນ ກະຫັ້ນກະເປັນປ່າເປັນດົງແບບອ້ອມເລີຍນະ ເຫັນບໍ່ທ່ານຜູ້ຊົມ? ໂອ້ ລະບົບເພິ່ນໄຟໃຊ້ນີ້ ໃຊ້ໄຟນີ້ ໄຟໂຊລາເຊວເດີ. ຖືວ່າເຂົາເຈົ້າກະມີຄວາມທັນສະໄໝຢູ່ໜ້ອຍໜຶ່ງເດ້ ໃຊ້ແຜນໂຊລາເຊວໄຕ້ຍາມກາງຄືນນະ. ເຮົາມາສັງເກດເບິ່ງນີ້ກະ ເຂົາເຈົ້າບໍ່ໄດ້ລຳບາກປານໃດເດ້ທ່ານຜູ້ຊົມເດ້. ມາເບິ່ງລົດລາງເຂົາເຈົ້ານີ້ ເຫັນບໍ່? ລົດຈັກກະຄັນໃໝ່ນີ້. ນອກຈາກລົດຈັກແລ້ວກະຍັງມີລົດໄຖທີ່ວ່າຮັບໃຊ້ເພື່ອແກ່ຟືນແກ່ຫຍັງນີ້ນະ. ຖືວ່າເຂົາເຈົ້າບໍ່ໄດ້ລຳບາກ ບໍ່ຄືບ້ານຊົນເຜົ່າບລູເດີທ່ານຜູ້ຊົມ. ອັນນີ້ຊົນເຜົ່າຕີສ່ວນຫຼາຍຢາກມີເຮືອນຫຼັງ ຢາກວ່າໃຫຍ່ເດ້. ສິ່ງທີ່ຄ້າຍຄືກັນນີ້ແມ່ນການຕຳເຂົ້ານີ້ນະທ່ານຜູ້ຊົມ. ຫັ້ນເດ ສັງເກດເຫັນຄົກມອງ ນີ້ຄົກມອງ ໝູກະຄືກັນທ່ານຜູ້ຊົມເອີຍ. ເຮືອນໃດກະເຫັນໝູ ເຮືອນໃດກະມີ ຖືວ່າເຂົາເຈົ້າມັກລ້ຽງໝູເປັນພິເສດ. ນີ້ ອັນນີ້ໝູ ທາງນັ້ນກະມີສາມສີ່ໂຕນອນຢູ່. ໂອ້ ບ້ານນີ້ກະຖືວ່າເຂົາເຈົ້າມີຄວາມດຸເປັນພິເສດ ເສຍແຕ່ວ່າບໍ່ມີຕະຫຼາດຮອງຮັບຊື່ໆນີ້. ໝາກອຶ ທ່ານຜູ້ຊົມ ໝາກອຶເຂົາເຈົ້າປູກເອງ ຖືວ່າເຕັມຕາລາງເຮືອນ ເສຍແຕ່ບໍ່ມີຄົນຊື້ນະ. ເຂົາເຈົ້າປູກແຫຼະ ຖືວ່າມັນເຫຼືອກິນກະປະໄວ້ໃຫ້ມັນເນົ່າ ແລ້ວກະຖິ້ມໃຫ້ໝູກິນຊື່ໆນະ. ຖືວ່າຊົນເຜົ່າຕີນີ້ມີຄວາມດຸກວ່າຊົນເຜົ່າບລູເດີ. ຄືເຮົາສັງເກດເຫັນບ້ານເຮືອນ ແລ້ວກະຊີວິດການເປັນຢູ່ຢາກດີກວ່າຊົນເຜົ່າບລູນະ. ເຖິງແມ່ນວ່າເປັນບ້ານທີ່ຢູ່ກັບປ່າກັບດົງ ຢູ່ກັບທຳມະຊາດ ອາກາດນີ້ເຢັນອີ່ຫຼີນີ້. ສັງເກດເບິ່ງ ອ້ອມເຮືອນນະມີແຕ່ປ່າໄມ້ ເຫັນບໍ່? ເປັນຕົ້ນໄມ້ທຳມະຊາດ ຂົາເຈົ້າປະໄປເລີຍນະ ເຂົາເຈົ້າບໍ່ໄດ້ຕັດ ມັນປະ ມັນເຢັນ ອາກາດນີ້ເຢັນ ເຢັນກວ່າເຂດອື່ນອີກ. ມີເຮືອນຫຼັງໃຫຍ່ ເຮືອນໄມ້ກະຢ່າທ່ານຜູ້ຊົມ ແຕ່ວ່າມັນຢູ່ແປະກັບໜ້າຜາ ຢູ່ແປະກັບທຳມະຊາດ ອັນນີ້ກະ ໂອ້ ຄວາມເຢັນ ຕື່ນມາຍາມເຊົ້ານີ້ຄືຊິໄດ້ຍິນແຕ່ສຽງນົກ ຫຼືວ່າສຽງສັດປ່າຮ້ອງນະ. ເບິ່ງທຳມະຊາດທ່ານຜູ້ຊົມ ງາມອີ່ຫຼີ. ໄລຍະຫ່າງລະຫວ່າງຜາໂຕນີ້ນີ້ກັບເຮືອນນີ້ກະບໍ່ໄດ້ໄກກັນເດ້ ປະມານຢູ່ 20 ແມັດກວ່າໆນີ້ນະ ເຫັນໄໝ ຈາກເຮືອນນີ້ແຫຼະໄປຫາໜ້າຜານະນີ້ ອັນນີ້ ຜ່ານກັບໜ້າຜາເລີຍ ປະມານ 20 ແມັດນີ້ແຫຼະນະ. ຖືວ່າຄວາມປອດໄພບໍ່ຄ່ອຍຢາກມີປານໃດນີ້ ຖ້າວ່າພູໂຕນັ້ນນະ ມັນລົງມານີ້ ຖືວ່າມີຄວາມສ່ຽງສູງຢູ່. ໂອ້ ເຮືອນຫຼັງນີ້ຖືວ່າມີຄົນຢູ່ ຊັ້ນລະຊິຂຶ້ນສຳພາດພໍ່ເຖົ້າເພິ່ນກ່ອນ ວ່າເພິ່ນເຮັດຫຍັງແຕ່ລະມື້. ເອົາ ຂຶ້ນທາງເຮືອນກ່ອນ ຂຶ້ນທາງເຮືອນເພິ່ນກ່ອນເນາະທ່ານຜູ້ຊົມ. ມາແຕ່ແປດຄົນ ຂຶ້ນເນາະພີ່ ຖາມພີ່ນາພີ່ ເອີ. ເດີ ຊິຖ່າຍເບິ່ງນີ້ທາງໃນເຮືອນ ເບິ່ງທາງ ກໍຖືວ່າດີຢູ່ ເພິ່ນກະໃຊ້ແຜນໂຊລາເຊວຢູ່ເດ້. ແລ້ວບໍ່ ສັກເຂົ້າໄຮ່ນະ? ຍັງເດີ. ຍັງຫຼາຍບໍ່? ເຮັດກວ້າງບໍ່ໄຮ່ປີນີ້? ໂຊກຍັງ. ເອີ ເຮັດຢູ່ໃສໄຮ່ຫະ? ຢູ່ພຸ້ນບໍ່? ຢູ່ເທິງພູພຸ້ນບໍ່? ມີບໍ່ຢູ່ເທິງພູ? ບໍ່ແຈ້ງ ບໍ່ແຈ້ງ. ວ້າ ສະໄລເມືອຢູ່ໃສ? ຢູ່ພູບໍ່? ຢູ່ໃສ? ຢູ່ນ້ຳເຊບໍ່? ຢູ່ໃສໄຮ່ນະ? ລາວບໍ່ຄ່ອຍໄດ້ຍິນນະທ່ານຜູ້ຊົມ. ເຮົາຕ້ອງເວົ້າດັງ. ເອີ ຢູ່ເຊບໍ່? ມັນໄປສັກແລ້ວ ອັນນີ້ຢູ່ເທິງ. ຢູ່ໃສ ບ່ອນໃດ? ຍັງບໍ່ທັນສັກ. ຢູ່ບ່ອນໃດ ຊີ້ເບິ່ງ ວ່າໄຮ່ຢູ່ບ່ອນໃດ? ຢູ່ເທິງພຸ້ນບໍ່? ເອົາແຕ່ບ້ານສະປອງພຸ້ນແຫຼະ. ນີ້ທ່ານຜູ້ຊົມ ພໍ່ເຖົ້າລາວວ່າ ໄຮ່ຢູ່ເທິງໂຕນີ້ນີ້ ເທິງໜ້າຜານີ້ ນີ້ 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 ໝ່ອງເພິ່ນວາງນີ້ ເພາະວ່າລາວຍ່າງຂຶ້ນໄປນີ້ນີ້ ລາວເຮັດໄຮ່ ຢູ່ໄຮ່ຢູ່ບ່ອນເທິງບ່ອນນີ້ບໍ່ ພໍ່ເຖົ້າ? ບ່ອນນີ້ບໍ່? ຊີ້ເບິ່ງດູ ຢູ່ເທິງພຸ້ນບໍ່? ບໍ່ ບໍ່. ລາວບໍ່ຄ່ອຍໄດ້ຍິນປານໃດ ແຕ່ລາວ ເລວເດ້ເຮົາເດ້. ເອີ ຖືວ່າເຮັດໄຮ່ນີ້ກໍບໍ່ທຳມະດາເດີ. ພຸ້ນ ຂຶ້ນເທິງພູພຸ້ນ. ໂອ້ ຂຶ້ນໄປເທິງຫັ້ນມັນ ເພິ່ນວ່າມັນຈະມີແບບ ມັນພຽງແດ່ໜ້ອຍໜຶ່ງນະ ເພິ່ນກະຖາງຈູດ. ບໍ່ ສັດປ່າກໍຍັງຫຼາຍຢູ່ບໍ່ ພໍ່ເຖົ້າ? ປ່າ ຢູ່ເທິງນີ້ບໍ່ ອັນ ສັດປ່າບໍ່? ແມ່ນໆ ໄດ້ຍິນບໍ່? ຈັກແລ້ວ. ໄດ້ຍິນບໍ່ ສຽງມັນຮ້ອງຍາມຄືນ? ບໍ່ຄ່ອຍໄດ້ຍິນເນາະ. ຄືວ່າແຫຼະ ຫູພໍ່ເຖົ້າກໍບໍ່ຄ່ອຍດີປານໃດນະ ກໍເລີຍບໍ່ໄດ້ຍິນນະທ່ານຜູ້ຊົມເອີຍ. ເອົາລະທ່ານຜູ້ຊົມ ສຳລັບຄລິບນີ້ ບ່າວສົມບູນກໍຂໍຈົບສ່ຳນີ້ເດີທ່ານຜູ້ຊົມເດີ. ນີ້ເດ້ ຢູ່ເຮືອນພໍ່ເຖົ້າທາງຫຼັງນີ້ກໍ ເຫັນບໍ່ເຈົ້ານະ? ຈັ່ງຊັ້ນແຫຼະ ບ່າວສົມບູນກໍຊິເດີນທາງກັບແຫຼະທ່ານຜູ້ຊົມເອີຍ ເພາະວ່າຈະເຂົ້າບ້ານຊົນເຜົ່າອີກບ້ານໜຶ່ງອີກ. ຕິດຕາມເບິ່ງຄລິບໜ້າເດີທ່ານຜູ້ຊົມ. ຖືວ່າບ້ານທາງໜ້ານີ້ເພິ່ນວ່າເປັນບ້ານຊົນເຜົ່າຄືກັນ ແຕ່ວ່າເປັນບ້ານຄ່ອນຂ້າງວ່າ ຄັນທຽບຊົນນະບົດກໍຄືວ່າຢູ່ດີກິນດີນະ ເປັນບ້ານທີ່ບໍ່ຄ່ອຍທຸກຄ່ອຍຍາກເດີ. ຈັ່ງຊັ້ນລະຕິດຕາມອີກຄລິບໜ້ານະທ່ານຜູ້ຊົມ ຈະໄດ້ເຫັນ ຈະໄດ້ຮູ້ຈັກກັບບ້ານນີ້ແນ່ນອນ ບ້ານຕໍ່ໜ້ານີ້. ຈັ່ງຊັ້ນລະຂໍຝາກຄລິບນີ້ໄວ້ເທົ່ານີ້. ຂໍຂອບໃຈທ່ານຜູ້ຊົມທີ່ຮັບຊົມຄລິບ.